ຄລິບນີ້ຈະມາແນະນຳວິທີການສະໝັກລະຫັດ 2FA ຫຼືຈະເປັນລະຫັດປ້ອງກັນບັນຊີ ຫຼືອີກຢ່າງໜຶ່ງກໍຄືຈະເປັນລະຫັດຖອນເງິນຂອງເຮົາເນາະ. ຫຼັງຈາກທີ່ວ່າເຮົາສ້າງບັນຊີ ຫຼືວ່າສະໝັກບັນຊີຂອງ Bittrex ສຳເລັດແລ້ວເນາະ, ຂັ້ນຕອນຕໍ່ໄປກໍຄືເຮົາຕ້ອງໄດ້ສ້າງລະຫັດ 2FA ເນາະ. ມັນມີອັນໃດແດ່ ໄປເບິ່ງກັນເລີຍເນາະ. ສຳຄັນກໍຄືຕ້ອງມີແອັບຕົວນີ້ກ່ອນເນາະ, ຈະເປັນແອັບ Google Authenticator ຕົວນີ້ເນາະ ຫຼືວ່າຈະເປັນແອັບ Authy ກໍໄດ້ເນາະ, ແຕ່ວ່າຂ້ອຍຈະແນະນຳໃຫ້ໃຊ້ເປັນແອັບ Google Authenticator ຕົວນີ້ເນາະ. ຫຼັງຈາກທີ່ວ່າໂຫຼດມາແລ້ວເນາະ, ຖ້າວ່າຜູ້ໃດທີ່ບໍ່ມີແອັບກໍຄືໃຫ້ດາວໂຫຼດມາກ່ອນເນາະ. ຫຼັງຈາກທີ່ວ່າດາວໂຫຼດແອັບມາແລ້ວເນາະ, ໃຫ້ເຮົາເຂົ້າໄປໜ້າເວັບໄຊ ແລ້ວຄລິກໃສ່ສາມຂີດຊ້າຍມືທາງເທິງສຸດເລີຍເນາະ. ຄລິກໃສ່ປຶບແລ້ວ ມັນຈະເຫັນຟັງຊັນຫຼາຍໆອັນເນາະ, ໃຫ້ເຮົາເລືອກເອົາຊື່ຂອງເຮົາເນາະ ຫຼືຈະເປັນໂປຣໄຟລ໌ຕົວນີ້. ຄລິກເຂົ້າໄປແລ້ວຈະເຫັນໜ້ານີ້, ຫຼັງຈາກນັ້ນກໍຄືເລື່ອນລົງມາເນາະ, ເລື່ອນລົງມາສຸດແລ້ວຈະເຫັນບລັອກເບື້ອງຂວາມືທາງລຸ່ມສຸດນີ້ເລີຍເນາະ. ໃຫ້ເຮົາຄລິກເປີດເລີຍເນາະ, ຄລິກເປີດປຶບແລ້ວມັນຈະເຫັນໜ້າຕາປະມານນີ້ເນາະ. ມັນຈະມີ QR code ຈະມີລິງ ແລ້ວກໍຈະມີຄຳວ່າລະຫັດຜ່ານ, ລະຫັດຢືນຢັນຕ່າງໆເນາະ. ຂັ້ນຕອນທຳອິດ ຖ້າເຫັນໜ້ານີ້ແລ້ວ ໃຫ້ເຮົາຄລິກເຂົ້າໄປລະຫັດຜ່ານກ່ອນເນາະ. ລະຫັດຜ່ານກໍຄືຈະເອົາລະຫັດໂຕທີ່ວ່າເຮົາຕັ້ງເປັນລະຫັດ login ຫຼືວ່າລະຫັດທີ່ເຮົາຕັ້ງຕອນສະໝັກເລີຍເນາະ, ເອົາໂຕນັ້ນໃສ່ເນາະ. ສົມມຸດຂອງຂ້ອຍຈະເປັນໂຕນີ້ເນາະ, ເອົາວາງໃສ່ກ່ອນເນາະ. ຫຼັງຈາກນັ້ນກໍຄືໃຫ້ເຮົາຄັດລອກເອົາລິງເນາະ, ຄັດລອກເອົາລິງທີ່ວ່າຢູ່ໃຕ້ໂຄດໂຕບລັອກທຳອິດນີ້ເນາະ. ຄັດລອກເອົາລິງປຶບແລ້ວເຂົ້າໄປແອັບ Google Authenticator ທີ່ວ່າເຮົາໂຫຼດມາແລ້ວເນາະ. ແຕ່ຖ້າວ່າຜູ້ໃດທີ່ວ່າບໍ່ເຄີຍສະໝັກ ຫຼືບໍ່ເຄີຍໂຫຼດມາກ່ອນ ກໍຈະໃຫ້ເຮົາຄລິກໃສ່ບ່ອນໝາຍບວກຕົວນີ້ເນາະ, ໝາຍບວກເບື້ອງຂວາມືລຸ່ມສຸດນີ້ເລີຍ ແລ້ວໃຫ້ເຮົາເລືອກເອົາຄຳວ່າປ້ອນຄີຕັ້ງຄ່າ. ຄລິກໃສ່ປຶບແລ້ວ ມັນຈະເດ້ງຂຶ້ນມາໜ້ານີ້. ຊື່ບັນຊີຕົວນີ້ເຮົາພິມຈັ່ງໃດໃສ່ກໍໄດ້ເນາະ. ສົມມຸດວ່າຂ້ອຍຈະໃສ່ເປັນຕົວ T ສອງໂຕແບບນີ້ກໍໄດ້. ລະຫັດຜ່ານ, ລະຫັດຂອງຄຸນກໍຄືໃຫ້ເຮົາເອົາລິງຕົວທີ່ວ່າຢູ່ໃຕ້ໂຄດຕົວເມື່ອກີ້ນີ້ເຮົາຄັດລອກມາລະເນາະ. ຖ້າວ່າຜູ້ໃດບໍ່ຄັດລອກກໍກັບໄປເອົາຄັດລອກແລ້ວກໍມາວາງໃສ່ເລີຍເນາະ. ຫຼັງຈາກນັ້ນກໍຄືກົດຄຳວ່າເພີ່ມເລີຍ. ໂອເຄ ດຽວມັນຈະຂຶ້ນມາເປັນລະຫັດຫົກໂຕຕົວນີ້ເນາະ, ຈະໄດ້ເປັນລະຫັດຫົກໂຕ. ສັງເກດເບິ່ງເບື້ອງຂວາມືຕົວນີ້ ມັນຈະເປັນເວລາເນາະ 30 ວິ ມັນຈະເປັນໝາຍວົງອ້ອມ ຈະປ່ຽນເທື່ອໜຶ່ງ. ຫຼັງຈາກທີ່ວ່າໄດ້ລະຫັດຫົກໂຕຕົວນີ້ມາແລ້ວ ໃຫ້ເຮົາຍ້ອນກັບໄປໜ້າເວັບໄຊເລີຍເນາະ. ເຂົ້າມາໜ້າເວັບໄຊແລ້ວ ໂຕນີ້ເນາະ ໂຕບລັອກທີສາມຕົວນີ້ ລະຫັດຢືນຢັນຕົວນີ້ກໍຄືເຮົາກົດສົ່ງລະຫັດໄປເລີຍເນາະ, ມັນຈະສົ່ງຂໍ້ຄວາມເຂົ້າທາງອີເມວ ແລ້ວເຮົາກໍຈະເອົາລະຫັດຕົວນັ້ນມາວາງໃສ່ເນາະ. ກົດສົ່ງໄປເລີຍ ມັນຈະມີເວລາ 60 ວິນາທີ ສັງເກດເບິ່ງເດີ 60 ວິນາທີໃຫ້ທັນເນາະ. ຫຼັງຈາກນັ້ນກໍຄືເຂົ້າມາອີເມວຂອງເຮົາ ໂຕທີ່ເຮົາສະໝັກເນາະ. ໂອເຄ ເຂົ້າມາລະ ມັນຈະເປັນຂໍ້ຄວາມນີ້ເນາະ. ຫຼັງຈາກກົດໃສ່ແລ້ວກໍໃຫ້ເຮົາສັງເກດເບິ່ງເນາະ, ມັນຈະເປັນຕົວໜັງສືພິມໃຫຍ່ເນາະ ເປັນພາສາອັງກິດ ຫຼືເປັນຕົວເລກປົນກັນແບບນີ້ເນາະ. ໃຫ້ເຮົາຄັດລອກເອົາເລີຍ. ຫຼັງຈາກຄັດລອກປຶບແລ້ວເຂົ້າມາໜ້າເວັບໄຊຕົວເກົ່າເນາະ, ໃຫ້ວາງໃສ່ເລີຍເນາະ. ສັງເກດເບິ່ງເດີ ສັງເກດເບິ່ງເວລາໂຕທີ່ວ່າຢູ່ເບື້ອງຂວາມືຕົວນີ້ເນາະ, ຍັງເຫຼືອຢູ່ທີ່ 40 ປາຍວິ. ໃຫ້ເຮົາເຂົ້າໄປແອັບ Google Authenticator ໂຕທີ່ວ່າເຮົາຕັ້ງນີ້ເນາະ, ແລ້ວກໍສັງເກດເບິ່ງເວລາໂຕທີ່ວ່າເບື້ອງຂວານີ້ພ້ອມກັນເນາະ, ບໍ່ໃຫ້ໝົດເດີ ທັງສອງອັນໃຫ້ທັນພາຍໃນ 30 ວິນາທີ. ຫຼັງຈາກນັ້ນເຮົາວາງເລີຍເນາະ, ເຮັດໄວເທົ່າໃດຍິ່ງດີເທົ່ານັ້ນເນາະ. ຫຼັງຈາກນັ້ນກົດເປີດເລີຍ ປຶບ ໂອເຄ ຖືວ່າເຮົາເປີດລະຫັດ 2FA ຜ່ານແລ້ວເນາະ. ຕົວນີ້ກໍຄືວິທີການສ້າງລະຫັດ 2FA ຫຼືຈະເປັນລະຫັດປ້ອງກັນບັນຊີ ແລ້ວກໍເປັນລະຫັດຖອນເງິນຂອງເຮົາພ້ອມເລີຍເນາະ. ງ່າຍໆປະມານນີ້ເນາະ ວິທີສ້າງລະຫັດ 2FA ໃຫ້ເຮົາເບິ່ງແຈ້ງເຕືອນແບບນີ້ເນາະ, ມັນຈະຂຽນວ່າ ໂອເຄ ຖືວ່າສຳເລັດແລ້ວ ຄອມພລີດມາແລ້ວເນາະ. ງ່າຍໆ ວິທີການສ້າງລະຫັດ 2FA ປະມານນີ້ເດີ.